ສະບາຍດີ, ມື້ນີ້ສາວຄູຊໍຈະມາສາທິດວິທີສອນການຂີດຊອກຫາທາງອອກ ສຳລັບເດັກນ້ອຍທີ່ເລີ່ມຂີດຊອກຫາທາງອອກໃໝ່ໆ ແລະ ເດັກໃຫຍ່ທີ່ສາມາດເຂົ້າໃຈຄອນເຊັບໃນການຂີດຊອກຫາທາງອອກເອງໄດ້ແລ້ວ. ນັ້ນກໍຄືວິທີເຮົາຈະສອນເດັກນ້ອຍທີ່ເລີ່ມຂີດຊອກຫາທາງອອກໃໝ່ໆນັ້ນ, ຄູກໍຕ້ອງໄດ້ເອົາເຈ້ຍເວີກຊີດໃສ່ກັບແຜ່ນໃສແບບນີ້ ແລ້ວອະທິບາຍໃຫ້ນ້ອງຟັງກ່ອນ. ເຮົາຈະເລີ່ມຂີດຈາກຈຸດສີແດງ, ຄ່ອຍໆໂຄ້ງໄປຕາມທາງຫາສາມແຈສີຟ້າ ແລ້ວໃຊ້ເຟີສຂີດໄປຕາມເສັ້ນທາງໃຫ້ກັບນ້ອງໄດ້ເບິ່ງ. ສຳລັບເດັກໃຫຍ່ ເຮົາຈະຈັບເຈ້ຍຂຶ້ນມາ ແລ້ວຍື່ນໃຫ້ກັບນ້ອງໆໄດ້ເລີຍ ເພື່ອໃຫ້ເພິ່ນໄດ້ເຫັນເສັ້ນທາງກ່ອນເນາະ. ໃຫ້ລູກຂີດຕາມເສັ້ນທາງເດີ້ ຈາກລູກສອນສີແດງຂີດຫາລູກສອນສີຟ້າ, ລູກສອນສີແດງຂີດຫາລູກສອນສີຟ້າ. ໂດຍ ຍື່ນໃຫ້ນ້ອງໄດ້ເລີຍ ເພາະນ້ອງເຂົ້າໃຈຄອນເຊັບໃນການຂີດຊອກຫາທາງອອກແລ້ວ. ແຕ່ໃນອີກກໍລະນີໜຶ່ງທີ່ນ້ອງຍັງບໍ່ເຂົ້າໃຈຄອນເຊັບໃນການຂີດຊອກຫາທາງອອກ, ສາວຄູຕ້ອງແນະນຳໃຫ້ນ້ອງເບິ່ງກ່ອນ. ລູກລອງໃຊ້ນິ້ວມືເບິ່ງດູ ແລະ ສັງເກດເບິ່ງເສັ້ນທາງຂອງລາວເບິ່ງເດີ້. ຖ້າລາວໄປເສັ້ນທາງນີ້ຍັງບໍ່ທັນໄດ້, ລູກຄ່ອຍໆຂີດກັບຄືນມາ ແລ້ວອອກໄປຫາເສັ້ນທາງທີ່ຖືກຕ້ອງໃຫ້ຖືກຕ້ອງເດີ້ລູກເດີ້. ໂດຍ ຕໍ່ໄປເຮົາຈະມາເບິ່ງວິທີການສາທິດຕົວຈິງໃນການຂີດຊອກຫາທາງອອກກັບສາວຄູຊໍເລີຍ. ເລີ່ມຈາກການຂີດຊອກຫາທາງອອກສຳລັບເດັກອ່ອນ. ມື້ນີ້ເຮົາຈະມາຂີດຊອກຫາທາງອອກນຳກັນເດີ້ລູກເດີ້. ສາວຄູຈະພາລູກເລີ່ມຂີດຊອກຫາທາງອອກ ເລີ່ມຈາກຈຸດສີແດງໄປຫາສາມແຈສີຟ້າ. ໃຊ້ນິ້ວມືກ່ອນເດີ້, ຂີດໂຄ້ງໆໆໆໄປ ຈິ້ວ ອອກມາຫາສາມແຈສີຟ້າແລ້ວ. ຫຼັງຈາກນັ້ນໃຫ້ພວກລູກໃຊ້ສໍເນາະ, ໃຊ້ສໍຂີດເລີ່ມຈາກຈຸດສີແດງ ຂີດມາຕາມເສັ້ນທາງ ບໍ່ໃຫ້ຕຳຂອບເດີ້ ອອກມາຫາສາມແຈສີຟ້າ. ຕໍ່ໄປພວກລູກຂີດໃຫ້ສາວຄູເບິ່ງແດ່. ເລີ່ມຈາກຈຸດສີແດງເດີ້ຄົນເກັ່ງເດີ້. ລູກສອນສີແດງຢູ່ໃສເນາະ? ເລີ່ມຈາກຈຸດສີແດງ ໃຊ້ໂຄ້ງໄປຕາມທາງ ບໍ່ໃຫ້ຕຳຂອບ ຫາສາມແຈສີຟ້າ. ດຽວສາວຄູຊໍຈະເອົາສໍໃຫ້ກັບນ້ອງໆເດີ້. ເອົາສໍຂີດຕາມເສັ້ນທາງໄດ້ເລີຍ. ບັດນີ້ເຮົາມາເບິ່ງວິທີການສາທິດສອນຕົວຈິງໃຫ້ກັບເດັກໃຫຍ່ນຳກັນເລີຍເດີ້. ມື້ນີ້ສາວຄູຊໍຈະພາໄປຂີດຊອກຫາທາງອອກນຳກັນ. ໃຫ້ລູກຂີດເລີ່ມຈາກລູກສອນສີແດງຫາລູກສອນສີຟ້າເດີ້. ລູກຂີດໄດ້ເລີຍ, ດຽວຄູຊໍເອົາສໍໃຫ້ເດີ້. ຄ່ອຍໆໄປຕາມເສັ້ນທາງ, ເລີ່ມຈາກຈຸດສີແດງເດີ້ລູກເດີ້. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ, ຄ່ອຍໆໂຄ້ງອອກມາຕາມເສັ້ນທາງໃຫ້ຖືກຕ້ອງເນາະ, ອອກໄປຫາລູກສອນສີຟ້າເດີ້. ວ້າວ ເກັ່ງຫຼາຍ! ຢ່າລືມຍ້ອງຍໍນ້ອງໆທຸກຄັ້ງເດີ້. ການຂີດຊອກຫາທາງອອກນີ້ຈະຊ່ວຍຝຶກທັກສະການສັງເກດ ແລະ ໃຫ້ນ້ອງໆຮູ້ຈັກວິທີການແກ້ໄຂບັນຫາສະເພາະໜ້າດ້ວຍຕົນເອງພ້ອມໄດ໋. ອັນນີ້ກໍຄືການສອນຂີດຊອກຫາທາງອອກໃນມື້ນີ້. ຂອບໃຈ.